ຍເນາະ. ແມ່ນແລ້ວ ຕອນນີ້ຝົນຕົກ ນີ້ເນາະ ຄົນເຈັບໄດ້ຂົນຍ້າຍໄປໂຮງໝໍແລ້ວເນາະ. ດຽວນີ້ຍັງເຫຼືອຄົນເຈັບອີກຄົນໜຶ່ງ ທີ່ວ່າຕິດຢູ່ພາຍໃນລົດເມເນາະ. ຕອນນີ້ລົດເຄນໄດ້ມາຮອດແລ້ວເນາະ. ບາດເຈັບຈຳນວນຫ້າຫົກຄົນນີ້ເນາະເຈົ້າ. ກະບໍ່ເຈັບຫຼາຍ ແລ້ວມີຄົນຕິດຢູ່ພາຍໃນລົດເມຢູ່ໜຶ່ງຄົນ. ບໍ່ມີຜູ້ເສຍຊີວິດເດີເຈົ້າ. ໆລົດເມນັ້ນແຫຼະເນາະ. ພວກເຮົາຍັງບໍ່ຮູ້ເນາະ ເພາະວ່າພວກເຮົາກໍຍັງບໍ່ເຫັນເນາະ ບໍ່ເຫັນປ້າຍ ແລ້ວກໍບໍ່ຮູ້ບໍລິສັດໃດເນາະ. ມີຄົນເຈັບປະມານເຈັດແປດຄົນເນາະເຈົ້າ ແລ້ວມັນບໍ່ເຈັບຫຼາຍເນາະ ຄົນເຈັບເນາະ. ສ່ວນຫຼາຍຄົນເຈັບມີບາດເຈັບເລັກນ້ອຍນັ້ນແຫຼະ ຍັງຕິດຢູ່ພາຍໃນລົດເມໜຶ່ງຄົນເນາະ ເປັນເພດຊາຍ. ເຈົ້າ ຂອບໃຈສຳລັບຄອມເມັນເດີ. ເຈົ້າ ລົດເມມີຜູ້ໂດຍສານເດີ. ລົດມາແຕ່ວຽງເດີເຈົ້າ. ຂໍໂທດຫຼາຍໆເດີ ເສບຂ່າວຜິດເນາະ. ລົດເມນີ້ມາແຕ່ອັດຕະປື ກຽມຂຶ້ນວຽງເດີເຈົ້າ ແລ້ວມາປີ້ນຢູ່ເສັ້ນເມືອງຫີນບູນເດີ. ລາຍລະອຽດພວກເຮົາກໍມີແຕ່ບອກວ່າປີ້ນຢູ່ເມືອງຫີນບູນ ແຂວງຄຳມ່ວນເນາະ. ພວກເຮົາຍັງບອກເລກ ຍັງບໍ່ເຫັນປ້າຍລົດເດີເຈົ້າ. ທີ່ລົດຫາກະເປີດເປັນເພງສອງຄັນ. ລົດເມມາແຕ່ອັດຕະປືຂຶ້ນວຽງເດີ. ຄົນເຈັບມີແປດຄົນເດີເຈົ້າ ແລ້ວມີຕິດພາຍໃນລົດເມໜຶ່ງຄົນ ເປັນເພດຊາຍ. ສ່ວນຫຼາຍຄົນເຈັບກະບໍ່ເຈັບຫຼາຍປານໃດເນາະ ເຈັບເລັກໆນ້ອຍໆ. ຕອນນີ້ນຳສົ່ງໂຮງໝໍເມືອງຫີນບູນແລ້ວເນາະ. ຕອນນີ້ລົດເຄນມາຮອດແລ້ວ ກຳລັງລົມກັນວ່າຊິເອົາຍົກລົດຂຶ້ນຈັ່ງໃດໃຫ້ຄົນເຈັບອອກມາໄດ້ເນາະ. ກໍຄົນເຈັບກໍຫຼາຍຄົນຢູ່ເດີເຈົ້າ ເພາະວ່າພວກເຮົານຳສົ່ງກັນແປດຄົນແລ້ວ ແລ້ວເຂົາເຈົ້າສົ່ງໄປເອງ ເຂົາເຈົ້າເອົາໄປເອງ ແລ້ວກໍຫຼາຍຄົນຢູ່ເດີ. ຕ້ອງໄປເບິ່ງແລ້ວເດີເຈົ້າ ປ້າຍລົດບໍ່ເຫັນແລ້ວເດີເຈົ້າ ເຂົາເຈົ້າເອົາອອກແລ້ວ.